ຄລິບນີ້ຂ້ອຍຈະມາແນະນຳການແກ້ໄຂໝໍ້ນ້ຳອາບເນາະ ເປັນຂອງໂຈເວັນ. ເປີດໄຟ ໄຟຂາວປົກກະຕິ ປຸ່ມສີຂຽວຂຶ້ນ ແຕ່ເວລາເປີດນ້ຳ ປຸ່ມສີແດງບໍ່ຂຶ້ນ ເຮັດໃຫ້ນ້ຳບໍ່ຮ້ອນ. ແລ້ວເຮົາມາເບິ່ງວິທີແກ້ໄຂນຳກັນວ່າ ເຮົາຈະເລີ່ມຈາກຈຸດໃດກ່ອນເນາະ. ຄລິບນີ້ທ່ານເບິ່ງໝົດແລ້ວ ທ່ານຈະສາມາດເຊັກໂດຍຕົນເອງໄດ້. ກ່ອນອື່ນດັບໄຟທີ່ເບຣກເກີລົງກ່ອນ. ຫຼັງຈາກນັ້ນກໍຫັນນັອດຢູ່ທາງກົ້ນຫັ້ນອອກນັອດໜຶ່ງ. ເມື່ອຫັນອອກແລ້ວ ເຮົາກໍຍົກຝາມັນຂຶ້ນເທິງໜ້ອຍໜຶ່ງ ແລ້ວກໍດຶງອອກມາ. ການຕວດເຊັກເບື້ອງຕົ້ນ ຄວນເຊັກຈຸດນີ້ກ່ອນ. ມັນເປັນແມ່ເຫຼັກເນາະ ໂຕນີ້ມັນຈະຄອຍຈັບແຮງດັນຂອງນ້ຳເນາະ. ຖ້ານ້ຳບໍ່ແຮງພໍ ໂຕນີ້ມັນຈະບໍ່ເປີດໄຟໃຫ້ ເພື່ອໃຫ້ໝໍ້ນ້ຳອຸ່ນເຮົາບໍ່ທຳງານ. ໃນການກວດເຊັກ ກໍມີແຕ່ວ່າເອົາມິເຕີໄປຈັບໃສ່ສອງສ່ວນນີ້ ແລ້ວປັບໄປມິເຕີໄປຕົງທີ່ມີສຽງ ແລ້ວເຮົາກໍເປີດນ້ຳເບິ່ງ. ຖ້າມັນມີສຽງສະແດງວ່າຟິວໂຕນີ້ມັນບໍ່ຂາດ. ຫຼັງຈາກນັ້ນເຮົາກໍກວດເບິ່ງໃຫ້ມັນທົ່ວວ່າມີສາຍໄຟບ່ອນໃດຂາດບໍ່. ເຊິ່ງໂຕນີ້ເຫັນລະ ມັນຂາດຢູ່ເທິງນີ້ ເກີດຈາກເຮົາໃຊ້ດົນເກີນໄປ ຫຼືວ່າເປີດນ້ຳຄ່ອຍເກີນໄປເປັນເວລາດົນໆ ແລ້ວກໍເຮັດໃຫ້ໄຟໄໝ້ໄດ້ ເພາະວ່ານ້ຳມັນບໍ່ແຮງພໍ. ກ່ອນຕໍ່ສາຍໂຕນີ້ເຂົ້າ ເຮົາຕ້ອງເຊັກເທີໂມຟິວມັນນີ້ກ່ອນ ຢູ່ເທິງຫົວມັນນີ້ ໂດຍການໃຊ້ມິເຕີປັບໄປຕົງທີ່ມີສຽງ ແລ້ວກໍວັດແທກເບິ່ງສອງສ່ວນ. ຖ້າມັນຢູ່ໃນອຸນຫະພູມເຢັນ ມິເຕີມັນຈະມີສຽງ. ຖ້າມັນຮ້ອນ ໂຕນີ້ມັນຈະຕັດ. ໜ້າທີ່ຫຼັກໆຂອງມັນກໍຄື ເວລາເຮົາເປີດໄປໃຊ້ໄປ ເມື່ອອຸນຫະພູມມັນເຖິງຈຸດຂີດຈຳກັດ ໂຕນີ້ມັນຈະຕັດໃຫ້ເຮົາ. ຫຼັງຈາກເຮົາເຊັກມັນບໍ່ເສຍ ກໍມີແຕ່ເຮົາຕໍ່ສາຍໄຟໃສ່. ຕໍ່ສາຍໄຟແລ້ວ ເຮົາກໍເປີດເບຣກເກີຂຶ້ນ ແລ້ວກໍເປີດນ້ຳເບິ່ງວ່າດອກໄຟມັນຈະຮຸ່ງ. ເມື່ອດອກໄຟຮຸ່ງປົກກະຕິ ນ້ຳກໍຮ້ອນ ຖືວ່າໃຊ້ໄດ້ລະ. ນີ້ຄືແນວທາງວິທີການເຊັກໝໍ້ຕົ້ມນ້ຳອຸ່ນນ້ຳຮ້ອນ. ຖ້າວ່າທ່ານໃດມີບັນຫາແບບນີ້ ກໍສາມາດກວດເຊັກດ້ວຍຕົນເອງ.